ສະບາຍດີແຟນຄລັບ, ຄລິບນີ້ເຮົາຈະພາແຟນຄລັບໄປເບິ່ງກິດຈະກຳດີໆ ໃນຍາມວັນເສົາ ຫຼື ວັນອາທິດ. ເຮົາຈະຂີ່ລົດຖີບ ໄປຂີ່ຍົນ ໄປຂຶ້ນຍົນຢູ່ຈອມພູເນາະ. ຊັ້ນເຮົາເບິ່ງວ່າເປັນຫຍັງຕ້ອງຂີ່ລົດຖີບມາຂີ່ຍົນຢູ່ຈອມພູ. ຄລິບນີ້ມີຄຳຕອບວ່າມີເປັນຫຍັງ ແລະ ສະພາບຈະເປັນແນວໃດ ແລະ ບັນຍາກາດຈະເປັນແນວໃດ. ເຮົາໄປເບິ່ງນຳກັນວ່າຍົນຖ້າຢູ່ຈອມພູ ຫຼືວ່າຢູ່ເທິງພູຫັ້ນຊິເປັນແນວໃດເນາະ. ອັນນີ້ເຮົາກໍຊິພາມາເນາະ ໄປເບິ່ງເນາະ ຫຼືວ່າປັ່ນລົດຖີບມາເພື່ອໄປຂຶ້ນຍົນ ໄປຂຶ້ນຍົນຢູ່ຈອມພູເນາະ. ຄລິບນີ້ມ່ວນສຸດໆ ແລະ ແອັດເວັນເຈີດ້ວຍລົດຖີບ. ວັງວຽງ ຢ່າລືມວັງວຽງ ມາແອັດເວັນເຈີວັງວຽງໄດ້. ນີ້ແມ່ນທາງເຂົ້າໄປສະໜາມບິນ ທີ່ຍົນຈອດລໍຖ້າຢູ່ເທິງຈອມພູ. ເຮົາຈະຂີ່ລົດຖີບມາເບິ່ງ ຂີ່ລົດຖີບມາຂຶ້ນຍົນຢູ່ຈອມພູລະ. ແຕ່ວ່າເສັ້ນທາງບໍ່ທຳມະດາ ຊິໄປຂຶ້ນຍົນຢູ່ຈອມພູ ຫຼືວ່າຢູ່ພູເຂົາ. ທຳມະຊາດມີຄວາມງົດງາມຫຼາຍເດີ. Don't forget when you come to ວັງວຽງ, this is here. It's very nice. Excited. See, this is natural. ຂີ່ລົດຖີບທົວ single tour, single trip. ແອັດເວັນເຈີເລີຍ. ຖືວ່າເຂົ້າຮອດແລ້ວເນາະ ເຂົ້າຮອດສະຖານທີ່ຈະຂຶ້ນຍົນແລ້ວ. ຖືວ່າເຮົາກໍຮອດສະຖານທີ່ແລ້ວເນາະ. ນະ ຈຸດຊົມວິວ ຈຸດຖ່າຍຮູບ. ນີ້ແມ່ນສະຖານທີ່ຊິຂຶ້ນຍົນນະ. ດ້ານມັນຍົນຈະຢູ່ເທິງພຸ້ນນະ ຈອມປາຍພຸ້ນຍົນເນາະ. ເຮົາຊິຍ່າງຂຶ້ນໄປເທິງພຸ້ນ ເພື່ອຂຶ້ນຍົນໄປຕໍ່. ວ່າເຮົາມາຮອດທາງຂຶ້ນ ຊິໄປຫາຍົນແລ້ວບັດນີ້ເນາະ ຊິໄປຂຶ້ນຍົນຢູ່ຈອມພູແລ້ວບັດນີ້. ນີ້ເສັ້ນທາງຈະຂຶ້ນໄປຫາຍົນໄດ້ນີ້ເນາະ. ເສັ້ນທາງຈະຂຶ້ນໄປຫາຍົນ ບໍ່ທຳມະດາ ຍົນຖ້າຢູ່ຈອມພູ. ບັນຍາກາດ ຖືວ່າໂຕນີ້ກໍຍັງເປັນໂຕໃໝ່ ຖ້າປຽບທຽບໃສ່ຜາໜາມໄຊເນາະ ຖ້າປຽບທຽບຜາໜາມໄຊ ໂຕນີ້ຈະເປັນຈຸດທີ່ໃໝ່. ວິວຍັງງາມຫຼາຍເນາະ ຍັງສົດງາມຫຼາຍ ວິວທຳມະຊາດ. So very beautiful view is going on for this place for to see how is nice. So let's go how to see. ເຮົາຈະຂຶ້ນໄປຈອມພູເນາະ ເບິ່ງວ່າຈະມີໃຜແດ່ໄປຖ້າຂຶ້ນຍົນນຳເຮົາ. ນີ້ທາງຂຶ້ນຈອມພູ ບໍ່ທຳມະດາທາງຂຶ້ນທີ່ຈະໄປຂີ່ຍົນ. ອາກາດດີຫຼາຍ ເຖິງວ່າຈະລຳບາກ ແຕ່ມັນກໍຄັກ ແອັດເວັນເຈີດີ ທ້າທາຍດີ ໄດ້ເກັບເອເນີຈີ. ໂອເຄ this access to the airport. The airplane is, the plane is on the top of the mountains. We will see how many people passenger to with us in there. ຈາກປັ່ນລົດຖີບມາເນາະ ເຮົາກໍຊິມາຂຶ້ນພູ ເພື່ອຈະໄປຂຶ້ນຍົນຢູ່ຈອມພູ. ທາງຂຶ້ນຍົນເດີນີ້ ປັ່ນລົດຖີບມາແລ້ວກໍຊິຍ່າງຕໍ່ຂຶ້ນພູ ເພື່ອໄປຂຶ້ນຍົນ. ທາງຂຶ້ນຍົນນີ້ນີ້. Hello. Hi. ສະບາຍດີ. ສະບາຍດີ. How is it? Good. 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 Yeah. So how many minutes you at right there? Well, I'd say you have more to go. Maybe 15 minutes. Yeah. Ah, I see. So where you from? Where you from? Estonia. Estonia? Yes. What near, what part country? Finland. Ah, Finland. South, in Europe country. Yeah. Yeah. Good, good. I just cycling around here. Okay, you can come down first. Thank you. Nice to meet you. Enjoy. Ah, very good, very good. Bye. Enjoy in ວັງວຽງ. ວ່ານີ້ກໍເປັນນັກທ່ອງທ່ຽວ ເພິ່ນມາທ່ຽວວັງວຽງເນາະ ຖືວ່າຄ່ອນຂ້າງຍາກລຳບາກເຕີບ ແຕ່ວ່າກໍໂອເຄເນາະ. ອັນນີ້ເປັນການທັກທາຍກັບນັກທ່ອງທ່ຽວຊາວຕ່າງຊາດທີ່ເພິ່ນມາທ່ຽວເມືອງວັງວຽງຂອງເຮົາ. ໂອເຄ ເຮົາຈະເຂົ້າໄປເບິ່ງເທິງວ່າຊິເປັນແນວໃດຕໍ່. ຂຶ້ນມານີ້ກໍເມື່ອຍເຕີບ ຈາກຂີ່ລົດຖີບມາກໍມາຕໍ່ເນາະ. ຖືວ່າອັນນີ້ມັນຈະບອກເສັ້ນທາງໄປສອງດ້ານເນາະ. ດ້ານນີ້ເຮົາຈະໄປເບິ່ງມ້າຂາວ ຫຼືມ້າພະເອກເນາະ ເຮົາຈະໄປທາງເສັ້ນນີ້. ຖ້າເຮົາຈະຂີ່ຍົນເນາະ ໄປສະໜາມບິນ ຕ້ອງມາທາງເສັ້ນນີ້ ມາທາງເສັ້ນນີ້. ອັນນີ້ຈຸດບອກຊ້າຍຂວາ. ໂອເຄ let's see. ທາງຂຶ້ນເນາະ ແຕ່ວ່າທາງຂຶ້ນມີຄວາມກັນດານຫຼາຍ. ຖືວ່າແອັດເວັນເຈີສຸດເລີຍທາງຂຶ້ນນະ. ເຮົາກໍຊິໃກ້ຮອດຍົນລະ ເຮົາເຫັນຍົນລະເນາະ ຕອນນີ້ເນາະ ໃກ້ຊິຮອດລະ. We will get soon. We will arrive the airport soon in the top of the mountains. ຕອນນີ້ເຮົາກໍຊິຂຶ້ນຮອດຍົນລະ ກຳລັງຊິຂຶ້ນຍົນ ຍົນກຳລັງຊິອອກ departure. ເຮົາຊິເບິ່ງວ່າຍົນສະພາບຈະເປັນຈັ່ງໃດ ມີໃຜແດ່ຖ້າຢູ່ຍົນເນາະ. Let's see how it look like, how many passenger wait in the airplane. See, let's see, let's go. ຕອນນີ້ວິວທຳມະຊາດ ກ່ອນຈະຮອດເດີ່ນຍົນ ຍົນລໍຖ້າຢູ່. ນີ້ຍົນລໍຖ້າລະ. ວ້າວ ໄປ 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 ໄປເບິ່ງ ມີຜູ້ໂດຍສານຈັກຄົນ. ວ້າວ ວ້າວ ບໍ່ແມ່ນທຳມະດາເດີ ຂຶ້ນຮອດພີ້ໄດ້ ພີ່ນ້ອງເອີຍ. ງາມບໍ່? ແນ່ ມີບັກຫຼາຍຄົນ ມີພາເຊັນເຈີຫຼາຍຄົນ. ອັນນີ້ຈຸດຢູ່ເທິງເນາະ ຈຸດຊົມວິວ ທີ່ຍົນຈະຂຶ້ນ. ມີພາເຊັນເຈີຄົນໜຶ່ງກຳລັງຈະຂຶ້ນ. Yes. Yeah. So where you from? Switzerland. Switzerland? Yes. Wow. How many days in Vang Vieng? Here? How many days you stay in Vang Vieng? Five. Five? So how many days already? Three. Three. Ah, good. And you? Where are you from? I'm from center of Laos. Are you from Laos? Yes, but I in the center of Laos, in Thakhek. Yeah. How you feel when you here? Sorry? How you feel when you in the top of the view? Feelings good? Yeah. Excited? Good, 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 good. For me, first time. See, good view. See how many people here. ນີ້ບັນຍາກາດໃນຍາມຕອນເຊົ້າໆໜ້ອຍໜຶ່ງເນາະ ທີ່ເຮົາຈະມາຂຶ້ນຍົນເນາະ. ເຮົາຈະເບິ່ງນຳກັນວ່າຍົນຈະມີສະພາບແນວໃດ ຫຼືຍົນເປັນຈັ່ງໃດເນາະ. ແລ້ວຫຼັງຈາກນັ້ນເຮົາຊິໄປຂີ່ເນາະ ເຮົາກໍຈະໄປຂີ່ ເຂົາເອີ້ນວ່າມ້າຂາວເນາະ ມ້າພິເສດ ມ້າຂາວ ຈະໄປເບິ່ງເນາະ ຈະເບິ່ງວ່າຍົນຈະເປັນສະພາບແນວໃດ. ເຮົາມາເບິ່ງນຳກັນ ສະພາບຍົນເນາະ. ອັນນີ້ແມ່ນຫາງຍົນ ເຮົາມາເບິ່ງວ່າຍົນຈະຢູ່ສະພາບແບບໃດ. ຖືວ່າເປັນແນວຄວາມຄິດທີ່ດີເນາະ ທີ່ເອົາຍົນມາລໍຮັບຜູ້ໂດຍສານເພື່ອບິນໄປວັງວຽງ ເຂົ້າຕົວເມືອງວັງວຽງນະ. ອັນນີ້ແມ່ນທາງໃນຍົນ. ເອົາ ໂອ້ ນີ້ຫົວຍົນ ນີ້ຄົນຂັບຍົນ. ໂອ້ ຍົນຊິໄປແລ້ວ ຍົນລາວຊິໄປແລ້ວເນາະ. ນີ້ບັນຍາກາດຢູ່ລຸ່ມ ຍົນຊິລົງໄປຢູ່ລຸ່ມ. ຖືວ່າຂຶ້ນມາເທິງນີ້ວິວງາມຫຼາຍ. So it's very beautiful, amazing views when you on the top of the mountain with airplane, very nice. ນັ້ນນະເສັ້ນທາງລຸ່ມທີ່ມາເນາະ ເສັ້ນທາງລຸ່ມທີ່ມາ ຊາວຕ່າງຊາດຕ່າງປະເທດກໍມາເນາະ. ວ່າຂຶ້ນມາເທິງນີ້ແມ່ນສະພາບງາມ ອາກາດດີ ເຢັນດີ ບໍ່ຮ້ອນຫຼາຍ ເຖິງວ່າແດດຈະແກ່ ແຕ່ວ່າອາກາດກໍສົດຊື່ນດີ. ຖືວ່າເປັນວິວທຳມະຊາດທີ່ງົດງາມ. ສັງເກດລົມເນາະ ລົມພັດທຸ່ງ ຖືວ່າລົມແຮງຫຼາຍ ຖືວ່າລົມກໍເຢັນດີ ບໍ່ຮ້ອນປານໃດ. ແມ່ນສະພາບຍົນລາວ ເປັນຍົນທີ່ພິເສດເພື່ອຕ້ອນຮັບແຂກຕ່າງປະເທດທີ່ຈະມາຂຶ້ນຈຸດຊົມວິວຂອງຈຸດຊົມວິວໂຕໜຶ່ງທີ່ມີຄວາມງົດງາມ. ຖືວ່າຄັກຫຼາຍ ຄັກຫຼາຍ ບັນຍາກາດ. ແລນດິງ ໂຕແລນດິງຢູ່ລຸ່ມ. Ah ouais, mais alors pourtant, ah ouais, mais alors pourtant, j'ai connu plein de gens qui me disaient : « Ouais, trop bien la Malaisie, j'adore, nanani, nanana », Kuala Lumpur. La Malaisie peut être super. Et voilà, j'espère. ໂອ້ ວິວງາມຫຼາຍ ງາມຫຼາຍ. So don't forget when you visit Vang Vieng, visit here. It's very, very nice and it's very good. Good view, see around surrounding ນະ ຖືວ່າເຮົາເຫັນສະພາບຄວາມງົດງາມຂອງທຳມະຊາດ. ໂອ້ ເພິ່ນກຳລັງສ້າງໃໝ່ ຄິງຄອງ ຄິງຄອງ. Non, je comprends. Après, on peut pas. Sorry. ຄິງຄອງ ກຳລັງສ້າງໃໝ່ ຄິງຄອງ. ວັນນີ້ປານການຄຣີເອດແບບໃໝ່ເນາະ ໜ້າຈະແລ້ວປີນີ້ ຄາດວ່າສ້າງໝົດຄິວ ໃຫ້ເບິ່ງບັນຍາກາດ ຂຶ້ນຄອງ ຖືວ່າຈຸດນີ້ເປັນຈຸດສູງສຸດແລ້ວ ທີ່ຈະເຂົ້າມາເບິ່ງຍົນ. Après, j'ai acheté un sandwich avec du jambon et le mettre sur le côté, j'étais en train de pleurer parce que j'étais là en mode, bah, c'est nul comme endroit. Ouais, donc, quand j'étais au Nord, Oh, filming this. Sorry, sorry, sorry. I thought we wouldn't ask. Sorry, sorry, sorry. No, thank you. I don't think I'm very sorry. I usually won't say anything. Okay, don't worry. Easy. Thank you so much. It's almost done. So, where you from? South Africa. South Africa? Yeah. Ah. And you? I'm from Laos, but in the center of Laos. Okay. Nice to meet you. Nice to meet you. ຖືວ່າງາມຫຼາຍ ເມື່ອຂຶ້ນມາເທິງໆນີ້ ຈຸດຊົມວິວ. T'es là, ouais, tu te sens pas hyper. Sure. So for the first time? Yes. So how you feel in first time? Oh, it's beautiful. Very nice, yeah. Very, very nice. Yeah. So we love the nature. Ah, I see. How you know about Vang Vieng? Just the internet. Internet. Internet, social media, yeah. I see. So how many days you will stay in Vang Vieng? 3 days here, but we're a month in Laos. A month in Laos. Yeah, we came from Vientiane side. So after this, where you go? After Vang Vieng? We're gonna go back to Vientiane, just for the week 'cause we're working, and then, I see. And then we'll do a weekend maybe in Luang Prabang as well. You should go to Thakhek. It's very, Thakhek. Thakhek in Khammuan province. In the center of Laos. It's many natural is very good. Oh, really? It's amazing in Thakhek. Many roof and adventures. It's very nice. Cool. Very nice. Yeah. Thank you. Thanks. Yes. So when you come back, what you tell your friend in Laos? Very good. Definitely come, yes. Come see us. Come here again, nah? And good beer. Ah, I see. Beer's very good. So what's your name? Natanya. Natanya. Yeah. Nice to meet you, Natanya. Nice to meet you. What about you? I'm John T. What's your name? My name Somsak. Somsak. Yes. Nice to meet you. ເພື່ອນໃໝ່ ເພື່ອນໃໝ່ທີ່ມາທ່ຽວວັງວຽງ ເພິ່ນດີໃຈ ເພິ່ນຊິກັບເມືອບອກເພື່ອນເພິ່ນອີກເນາະ. So they happy to meet here. Enjoy ເດີ. ມາເທິງນີ້ຈະງາມຫຼາຍເດີ ມານີ້ຈະງາມຫຼາຍເນາະ ເປັນທຳມະຊາດ ຖືວ່າຄັກໆ ວິວ. ໃຜມາວັງວຽງຢ່າລືມມາສະຖານທີ່ນີ້ ເຊິ່ງບໍ່ໄກຈາກສະຖານທີ່ຕົວເມືອງຈາກວັງວຽງ ຂີ່ລົດຖີບ ຫຼືວ່າຂີ່ລົດຈັກມາ. 3000 personnes, ils disaient, un truc comme ça. ບາຍບາຍ ບາຍບາຍ ບາຍບາຍ. ຖືວ່ານີ້ເປັນນັກທ່ຽວຕ່າງປະເທດເນາະ ເພິ່ນກໍມາທ່ຽວເມືອງລາວ ໂດຍສະເພາະເມືອງວັງວຽງ. ເພິ່ນກໍມາຊົມວິວທິວທັດທຳມະຊາດຢ່າງມີຄວາມງົດງາມເນາະ. ເວລາຂຶ້ນມາເທິງນີ້ກໍຊິມີຄວາມງົດງາມຫຼາຍເນາະ ວິວທຳມະຊາດ. C'est des plats avec de la pâte de noix et de la grenade. Enfin, c'est très particulier et apparemment c'est délicieux. Donc, ma fille Gaëtan a l'air de se régaler. Almost arrived. Almost get it. Where you from? France, yeah. France. Oh, many friends come. I'm from South Laos. I go to France before. Really? Yeah, in Paris. Ah, in Paris, yeah. I like Paris. My friend there. Enjoy, huh? Yeah, thank you so much. Okay, okay. ເນາະ ຖືວ່າຊາວຕ່າງຊາດເພິ່ນກໍມາທ່ຽວຫຼາຍ ໂດຍສະເພາະເປັນຄົນຝຣັ່ງເນາະ ເພິ່ນກໍມາທ່ຽວ. ເອົາ ດີໃຈນະ ທີ່ມີຕ່າງປະເທດໄດ້ມາທ່ຽວມາຊົມບ້ານເຮົາຫຼາຍ. ເຮົາຈະໄປຈຸດເບິ່ງມ້າຂາວ ຫຼືວ່າມ້າພະເອກເນາະ ເຊິ່ງຈະເປັນຈັ່ງໃດ ເຮົາໄປຕິດຕາມກັນ. ຈະໄປອີກຈຸດໜຶ່ງເນາະ. ອັນນີ້ກໍແມ່ນຈຸດທີ່ທາງຫຼັງເຮົາແມ່ນຈຸດທີ່ເຮົາມາຈາກບ່ອນຂີ່ຍົນ ແລ້ວບັດນີ້ເຮົາຊິມາຫາຈຸດທີສອງທີ່ເປັນສອງແຍກເນາະ ຂຶ້ນໄປເບິ່ງມ້າຂາວ ຂີ່ມ້າຂາວພະເອກໄປເບິ່ງ. ນັ້ນແມ່ນທາງຂຶ້ນມາຈຸດຊົມວິວອີກຈຸດໜຶ່ງ ເປັນຈຸດໄຮໄລອີກອັນໜຶ່ງ ແມ່ນບ່ອນທາງມ້າຂາວ ຫຼືວ່າມ້າພະເອກ. ເສັ້ນທາງຂຶ້ນມາຈອມພູຄືກັນເນາະ. ຖືວ່າແຕ່ລະຈຸດແມ່ນຂຶ້ນແຕ່ພູ. ໃຫ້ແຟນຄລັບເຮົາໄດ້ມາສຳຜັດ. ຜູ້ໃດບໍ່ໄດ້ມາກະເບິ່ງກ່ອນ ມື້ໃດມາລະມາເບິ່ງໂຕນີ້. ເສັ້ນທາງຂຶ້ນໄປເບິ່ງ ໄປຂີ່ມ້າຂາວ ມ້າພະເອກ. ໂອ້ ຮອດ. ລະ ໃກ້ຈະຮອດລະ. Almost arrival. Wow, view so good, so nice. When you climb up top of the mountain, you will see how it look like, and it's very good view. Good, good, good. So good. ນະ ເຮົາຂຶ້ນມາກະຊິເຫັນຄວາມງົດງາມຂອງການຂຶ້ນຊົມວິວ ບໍ່ທຳມະດາ ສູງເລີຍ. ນັ້ນແມ່ນເຮືອນຊຸມຊົນເນາະ community to live. It's last a lot of years. Here is the Wow, see how it's nice in second place ເນາະ ຖືວ່າເປັນສະຖານທີ່ທີສອງທີ່ເຮົາຈະມາຂີ່ມ້າຂາວນີ້ອີກແລ້ວ. ມ້າຂາວ ມ້າພະເອກມາຮອດແລ້ວ ຕຽມຮັບເຮົາເນາະ ຕຽມຮັບເຮົາຢູ່ນີ້. ວ້າວ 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 Good. ສະບາຍດີ. ໂອເຄ ໂອເຄ. ນີ້ເປັນມ້າພະເອກ ມ້າຂາວ ບິນໄປເລີຍ ບິນໄປແລ້ວ ໄປແລ້ວ. ກໍເປັນຈຸດຊົມວິວທີ່ເຮົາມາແຕ່ບ່ອນຂີ່ຍົນເນາະ ບາດນີ້ມາຫາບ່ອນມ້າຂາວ ເຊິ່ງກໍບໍ່ໄດ້ໄກກັນ ຈັກຍ່າງມາ. ອັນນີ້ພາບທຳມະຊາດໃຫ້ເຫັນ ງາມຫຼາຍເດີ. ມາທ່ຽວ ມາທ່ຽວວັງວຽງ ແລ້ວມາເບິ່ງທຳມະຊາດ ເສັ້ນທາງງາມ. Et Maxime avec Martin. Maxime. Ouais, je crois que je vois, je vois. Et je vois sur la vidéo. Eux, ils avaient fait un truc méga drôle, ouais. ໄປແລ້ວນັກທ່ອງທ່ຽວເນາະ ທີ່ມາທ່ຽວຖ້ຳ ທ່ຽວບ່ອນຈຸດຊົມວິວຫໍຜາຄຳ. ອັນນີ້ນະ ເປີດດົນແລ້ວຫວາ? ຍັງ ຫາເປີດໄດ້ 2 ປີ. ໂອ້ ເປີດໄດ້ 2 ປີ. ກ່ອນໂຄວິດມາ. ໂອ້ ສົມພໍມາສາກ່ອນ ເຫັນແຕ່ບ່ອນຂີ່ລົດຈັກ. ເຈົ້າຂອງຄົນລາວຫວາ? ໂດຍ ຄົນມົ້ງ. ໂອ້ ດີເນາະ ເຮັດ ມີຖ້ຳມີນັ້ນອີກ 2 ປີເນາະ 2 ປີ. ຄົນກໍທ່ຽວຫຼາຍຢູ່ບໍ່ຊ່ວງນີ້? ຄົນຫາກໍເລີ່ມຮູ້ຈັກນະ. ເລີ່ມຮູ້ຈັກ. ໂດຍ. ເຮັດດົນແລ້ວບໍ່? ໂດຍ ແມ່ນລະ. ຈັກປີລະຢູ່ນີ້? ນ້ອງຫາກໍເຮັດໄດ້ປີປາຍ. ປີປາຍ. ຫາກໍປານມ້າບິນກັບອັນນ່າ ຄິງຄອງກຳລັງຊິແລ້ວນະ. ເອີ ຄິງຄອງກຳລັງເຮັດເນາະ. ໂດຍ. ເອີ ໄດ້ປີປາຍ. ປະມານແຂກຈັກຄົນຊ່ວງລະດູທ່ອງທ່ຽວນີ້ ໄດ້ຈັກຄົນ? ທ່ອງທ່ຽວກໍຍາມໜາວ ຍາມໜາວເດືອນ 11 12 ນີ້. ຄົນນີ້ ຫຼາຍ. ຫຼາຍຫວາ? ໂດຍ. ປະມານຈັກຄົນ? ຄັນເຂົ້າ ສະເລ່ຍເດືອນໜຶ່ງປະມານຈັກຄົນ? ເດືອນໜຶ່ງ ຖ້າຕໍ່ມື້ຫັ້ນ ວັນເສົາວັນອາທິດຫັ້ນປະມານ 100 ປາຍ. ວັນເສົາອາທິດໄດ້ 100 ປາຍ. ໂອ້ 100 ປາຍ ເກືອບ 200. ອໍ ແຕ່ວັນຈັນຫາວັນສຸກຫັ້ນກໍທຳມະດາ. ໂອເຄ.